ເວົ້າຈັ່ງຊີ້. ຮະ ສາວອຸບົນບໍ່ພໍ່ໃຫຍ່? ເອີ ສາວອຸບົນນັ້ນ. ເອົາແລ້ວ. ໂອ້ຍ ຂ້ອຍຢາກເມືອເດ້ ລາວວ່າ. ເອົາແລ້ວ. ມາແນວໃດ ຂ້ອຍວ່າ. ໂຢ ລາວວ່າຢາກເມືອແລ້ວ. ຂ້ອຍຢາກໃຫ້ອັນ ບ່າວອັນ ບ່າວແຫຼ້ບໍ່? ບ່າວລາວ ບ່າວແຫຼ້ ໄປລົງນິດຂ້ອຍ ລາວວ່າ. ໂອ້ ເຈົ້າຊິເວົ້າແນວໃດໂຕເອງວ່າ. ຂ້ອຍຊິຫຼິ້ນເລື່ອງກັບອັນເຈົ້ານັ້ນ. ຫຼິ້ນເລື່ອງໄປໄດ້ພໍ່ໃຫຍ່ນະ. ຫຼິ້ນເລື່ອງແນວໃດ ຂ້ອຍວ່າ. ເອົ້າ ຢູ່ເມືອງໄທນີ້ນັ້ນ ເດັກນ້ອຍອັນນັ້ນ ຜູ້ເຖົ້າແລ້ວຢາກໄດ້ເດັກນ້ອຍ ລາວວ່າ. ຜູ້ເຖົ້າອັນ ຜູ້ຊາຍນັ້ນ ຢາກໄດ້ເດັກນ້ອຍຜູ້ຍິງ ລາວວ່າ. ໂອ້ ເຖົ້າຫົວງູບໍ່ພໍ່ໃຫຍ່? ເອີ ຜູ້ເຖົ້າຜູ້ຍິງອັນນີ້ນະ. ບາດນີ້ຂ້ອຍຊິມາຫຼິ້ນເລື່ອງກັບເຈົ້ານັ້ນ ຂ້ອຍນັ້ນເປັນເຖົ້າຜູ້ຍິງ ລາວວ່າ ຢາກໄດ້ຜົວອັນເດັກນ້ອຍ ລາວວ່າ. ເອົ້າ ແນວນັ້ນບໍ່? ຂ້ອຍວ່າ ເຈົ້າເອົາອັນເດັກນ້ອຍມັນ ເຈົ້າຊິທົນບໍ່ວຽກກັນກາງຄືນ ເຂົາຂະໜາດໃດວ່າເດັກນ້ອຍ. ເຂົາຂະຫຍັນເດ້ເນາະພໍ່ໃຫຍ່. ໂຢ ລາວວ່າ ຂະຫຍັນຊ່ອຍເນາະພໍ່ໃຫຍ່. ກະຊິທົນໃຫ້ເຂົາຫັ້ນແຫຼະ ລາວວ່າ. ໂອ້ ໂຕເອງ ຊ່ຳເຈົ້າອາຍຸ 50 60 ມັນບໍ່ທົນໃດເດັກນ້ອຍນີ້. ແຕ່ຂ້ອຍເດ້ ຂ້ອຍເວົ້າ ກໍເວົ້າຫຼິ້ນຄືເວົ້າອີ່ຫຼີລະ ໄດ້ເຈັດແປດດອກຖືກຄືນໜຶ່ງ ເຂົາກໍຍັງຖອຍຂ້ອຍແຫຼະ. ຄື ເຫັນບໍ່? ເຈົ້າບັດຊິຖອຍ ບໍ່ຖອຍບໍ່ຊັ້ນ. ເມຍຂ້ອຍຈັກເທົ່າໃດຄົນແຫຼະ ຖອຍອັນຄວາມອັນເຈັດແປດດອກນັ້ນ. ຖອຍຕັນຫາສາລີເນາະພໍ່ໃຫຍ່. ໂຕນີ້ນັ້ນ ບໍ່ ລາວວ່າ ຂ້ອຍຊິເມືອ ຂ້ອຍຊິໄປອັນຫາບ່າວແຫຼ້ ລາວວ່າ. ກັບບ່າວລາວພາເພີນ ລາວວ່າ. ໂອ້ ຂ້ອຍຊິໂທມາໂລດ ລາວວ່າ ມາຫຼິ້ນລະຄອນຢູ່ເຮືອນເຈົ້າ ລາວວ່າ. ຂ້ອຍກໍຊິຫາເອົາຜົວເດັກນ້ອຍ ລາວວ່າ. ໂອ້ ເອົາແລ້ວ ມາເຖາະໜ້ອຍ ມາໄວ. ຂ້ອຍໄປນີ້ ຂ້ອຍເມືອນີ້ ຂ້ອຍຊິໃຫ້ເຈົ້າກອດຄໍ ດົມແກ້ມດົມຄາງຂ້ອຍ ບາຍນົມດົມແກ້ມໂລດ ລາວວ່າ. ໂອ້ ປານນັ້ນບໍ່ ເຮັດແບບວ່າ ສາວອຸບົນຄືໂຫດແທ້ ສາວອຸບົນ. ລາວວ່າຊິໄດ. ໂຕເອງວ່າ ມາເຖາະໜ້ອຍ ມາໄວເຖາະ ແຮງຢາກດົມແກ້ມນີ້ນະ. ໂຢ ລາວວ່າ ຍັງຊິເຈີກັນຢູ່ດອກ ເຈົ້າກັບຂ້ອຍ ລາວວ່າ. ປາດ ຫາກມາ ເຈົ້າຊິພາເອົາຜົວໄດ້ວ່າ. ບໍ່ ຂ້ອຍບໍ່ເອົາດອກ ລາວວ່າ. ຜົວນີ້ມັນບໍ່ຖືກໃຈຂ້ອຍ ຂ້ອຍບໍ່ເອົາດອກ. ເຫັນບໍ່ເຖົ້າອັນ ໜ້າຈະໜ້ານີ້ຢູ່ອັນນີ້ແຫຼະ ຢູ່ອຸບົນນີ້. ຂ້ອຍໄປເບິ່ງແລ້ວ ລາວວ່າ ຂ້ອຍກໍເອົາໄດ້ຢູ່ ລາວວ່າ. ຫາກຢ້ານລາວເຮັດຂ້ອຍຂະໜາດ ລາວວ່າ. ເບິ່ງຄົນນີ້ ລາວວ່າ ລາວວ່າຊິໄດ. ໂຢ ເວົ້ານີ້ບໍ່ວ່າ ຄືກັນກັບຄວາຍຫິວ ໄປພໍ້ຫຍ້າ ມັນກິນຂະໜາດໃດ ເພື່ອມັນຊິເຕັມ ໂຢ ອັນທ້ອງເຕັມມາພຸງມັນນັ້ນຫວາ. ກິນຈົນແຄ້ນພໍ່ໃຫຍ່. ເອີ ກິນຈົນແຄ້ນຜູ້ໃດ ວ່າຊິໄດຫວາ. ຄວາຍເຖົ້າພໍ້ຫຍ້າອ່ອນ ມັນເປັນແນວນັ້ນໃດ ຂ້ອຍວ່າ. ແມ່ນ. ມັນບໍ່ແມ່ນທຳມະດາໃດ. ອັນນັ້ນແຫຼະ ລາວວ່າ ຊິມາຫຼິ້ນລະຄອນນຳພໍ່ໃຫຍ່ນີ້ ຊິມາກອດຫອມແກ້ມໂລດ. ເອີ ຫອມແກ້ມ ຫອມແກ້ມ ລາວວ່າ. ວ້າ ແກ້ເສື້ອນຳບໍ່ພໍ່ໃຫຍ່? ໂຢ ນຳລາວແຫຼະເນາະ. ຄັນພວກລາວຍາມເພິ່ນມາເນາະ ມັນກໍບາງເທື່ອມັນກໍແກ້ເສື້ອແລ້ວ ມັນຈັ່ງຫອມບາຍນົມດົມແກ້ມແມ່ນບໍ່? ອັນນີ້ແລ້ວເພິ່ນວ່າເພຍຂົມນົມເຄັ່ງ ລາວຊິມານີ້ ລາວຄົນບ້ານຄໍນີ້ນະ. ຂ້ອຍຈັ່ງ ໂອ້ຍ ເຮັດງານຢູ່ກຸງເທບບໍ່? ຮະ? ລາວໄປເຮັດງານຢູ່ກຸງເທບ. ລາວໄປ ໂອ້ຍ ໄດ້ 4-5 ປີແລ້ວ ລາວໄປເຮັດງານຢູ່ພຸ້ນໃດ. ພໍ່ໃຫຍ່ ບັດພໍ່ໃຫຍ່ແກ້ມັນຈະ ຕາກ້ອງຊິບໍ່ນັ້ນບໍ່ຊະ? ໂຢ ເນາະ. ໂອ້ຍ ພວກລົງກ້ອງນີ້ຊິກືນນ້ຳລາຍນຳຂ້ອຍແລ້ວແມ່ນບໍ່ລະ? ເຫັນຂ້ອຍບາຍນີ້ວ່າຊິຢາກບາຍນຳຂ້ອຍບໍ່ໄດ້ໃດ. ໂຢ ມັນກໍຈະກືນ ລາວມາຫາ ບໍ່ແມ່ນຫຍັງ ບໍ່ແມ່ນມາຂາຍຕົວດອກລາວວ່າ. ອັນຊິໃຫ້ຂ້ອຍຫຼາຍປານໃດລາວວ່າ ຂ້ອຍຊິໄປລົງໃຫ້ລາວວ່າ. ໂຢ ກໍໄດ້ຢູ່ດອກວ່າ 30-50 ນີ້ແຫຼະເອີຍ ຄັນຊິໃຫ້ຫຼາຍອີ່ຫຼີຫຼໍກະ ມັນກໍເບິດເງິນເຂົາລົງແລ້ວ ເຂົາກໍບໍ່ໄດ້ຫຼາຍປານໃດ. ມັນກໍຖາມເຂົາແຫຼະ ລາງເທື່ອເຂົາກໍໃຫ້ເທື່ອແສນສອງແສນກໍເອົາ ຕົວເອງວ່າ. ດີກວ່າໄປລົງຊື່ໆ ເອີ ລາວວ່າ. ໄດ້ຢູ່ດອກລາວວ່າຊ່ຳນັ້ນນະ. ໄປໃຫ້ຂ້ອຍລົງຊື່ໆນີ້ ໂຢ ກອດຄໍດົມແກ້ມຂ້ອຍນີ້ ຂ້ອຍໄໝໄດ້ລາວວ່າ. ບໍ່ພໍ່ໃຫຍ່ ເວົ້າຈັ່ງຊັ້ນອີກແລ້ວວ່າ ມາລົງຊື່ໆບໍ່ໄດ້ ບໍ່ ມັນບໍ່ໄດ້ໄດ້ເງິນໄດ້ຄຳ. ອັນນັ້ນແຫຼະ ຈັ່ງວ່າລາວມາຖາມຂ້ອຍ ເຂົາໃຫ້ຫຼາຍປານໃດ. ເອີ ກໍໃຫ້ຢູ່ 30-50 ນີ້ແຫຼະ ຫ້ອງຢູ່ຫ້ອງກິນນັ້ນແຫຼະເຮີ້ຍວ່າ. ໄປແລ້ວຕົ້ມໄກ່ເດ້ລາວວ່າ. ມາຫຼິ້ນມາຫົວມາມ່ວນແຫຼະ ລົງຄລິບລົງເບີໃນຕ່າງປະເທດ ເຫັນ ຕົ້ມໄກ່ດອກ ຂ້ອຍບໍ່ຍາກເລື່ອງຕົ້ມໄກ່ນີ້. ເອີ ຊີ້ນະ. ເຈົ້າ ມື້ອື່ນນີ້ກໍຊິຕົ້ມໄດ້ ມື້ອື່ນນີ້. ຮະ ຊິຈັບໄກ່ແມ່ນີ້ ລູກຊາຍຊິມາ. ເອົາແລ້ວ ລູກຊາຍຊິມາແຕ່ພຸ້ນ ມາແຕ່ບ້ານນັ້ນ ບ່ອນເຮົາໄປພຸ້ນນະ ບ້ານຫົວເມືອງພຸ້ນ. ບ້ານຫົວເມືອງ ກັບລຸງ. ມາແນວໃດ? ເຮົາຊິມາ ຢາກ ມື້ວັນຄານນີ້ເພິ່ນຢາກມາລົງຄາຖາ ໃຫ້ລົງຄາຖາໃສ່ຄົນຮັກຫອມ ເພິ່ນບໍ່ຕັດຜົມ ບັດນີ້ຢາກໃຫ້ເຂົາແກວ່ນນັ້ນນະ. ມັນມີສອງສາມບ່ອນຕັດຜົມນະ. ເອີ ເປັນຮ້ານຕັດຜົມບໍ່? ເອີ ໃນເຮືອນມັນນະ ມັນເອງນັ້ນ. ບາດນີ້ຢາກໃຫ້ຄົນແກວ່ນໃນຄອບຄົວມັນຫັ້ນນະ. ໂອ້ຍ ບໍ່ຍາກລູກ ມາ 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 ພໍ່ເຮັດໃຫ້ດອກ ບໍ່ຍາກ. ໝໍນີ້ນະ ມື້ອື່ນລະຊິມາກັບລຸງເລີຍ ຈັບໄກ່ແມ່ນພໍ່ຈັກໂຕໜຶ່ງຊິຕົ້ມກິນ. ໂອ້ຍ ມາໂລດ ໂຕບໍ່ແລ້ວ ໂຕສອງໂຕກໍໄດ້ ອຶດພຽງໄກ່ໃນເຮືອນພໍ່ນີ້ວ່າ. ຮະ ບໍ່ໄດ້ຍາກດອກ ມາແຕ່ເຊົ້າ 8-9 ໂມງເຮົາຮອດກັບລຸງນະ. ຜູ້ມາຫາກ່ອນນີ້ແຫຼະ ຜູ້ອັນກັບລູກມານັ້ນ. ໂອ້ ແລ້ວຢາກໃຫ້ໝູ່ເຈົ້າມາແດ່ມື້ນັ້ນ. ມາລົງ ມາ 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 ລູກຊາຍມາຢາມນີ້ນາ. ເອີ ຊິເວົ້າຫຼາຍແນວນະ ກັບລູກຊາຍນີ້ ຊິໄດ້ໜີຂຶ້ນໄປວຽງນີ້ ກໍບອກເພິ່ນແດ່ ລາງເທື່ອກໍມື້ໜຶ່ງ ຄັນວ່າພໍ່ບໍ່ໄດ້ມາໄວ ກໍໃຫ້ມັນມາຈອບ ຈອບຄົນເບິ່ງນີ້ແຫຼະ. ມັນເປັນຈັ່ງໃດ ມັນປົກກະຕິບໍ່ ຫຼືບໍ່ນະ ກໍເບິ່ງອັນນັ້ນແຫຼະ. ຈັ່ງໃດເພິ່ນວ່າປະເຮືອນປະຖຽງໄວ້ ແບບວ່າບໍ່ມີໃຜເບິ່ງໂຢ ຄືຕອນນັ້ນເນາະ. ບໍ່ແລ້ວ ມີແລ້ວ ໂອ້ຍ ຄືນໜຶ່ງ ມື້ໜຶ່ງກາງເວັນນີ້ກະແສນ ມະແລງກະແສນນະ. ແປວ່າໄປຫ້າມື້ກໍໄດ້ລ້ານໂລດນະ ໝໍນີ້ນະ. ໂອ້ ສະບາຍເນາະ ອ້າຍໜອມບໍ່ມາເຝົ້າ ອ້າຍໜອມ ມີວຽກຫຍັງແມ່ນມາເຝົ້າຊື່ໆ ບໍ່ແມ່ນວ່າຊິເຮັດວຽກນັ້ນວຽກນີ້. ໂອ້ ເຮົາກໍ ມີວຽກຫຍັງ ບໍ່ໄດ້ດອກ. ມັນຊີ້ນາ ແຕ່ລູກຊາຍນັ້ນ ໃຫ້ລູກຊາຍມາແລ້ວຊິແນະນຳກັບລູກຊາຍແດ່ ໃຫ້ເຂົາ ມັນນະມາຈອບ. ບໍ່ພໍ່ໃຫຍ່ ສຸດເທົ່ານັ້ນບໍ່ ອັນຜູ້ສາວອຸບົນຍັງມາປ້ຳກັບພໍ່ໃຫຍ່. ໂຢ ກໍບໍ່ໄດ້ສຸດແລ້ວເນາະ. ເອົາເລົ່າອີກແມ່ ຖ້າມັນມານະ ມັນກໍຊິເອົາຫຼາຍເຕີບໃດກັບສາວອຸບົນນີ້ນະ. ເລົ່າມັນສຸດກ່ອນແມ່ພໍ່ໃຫຍ່ ບາງເທື່ອ FC ຢາກຟັງໄດ໋ນີ້. ມາໄວໆ ໂທນເຮີ້ຍ. ຂ້ອຍແຮງມັນຂາດແມ່ຍິງແຕ່ເຫິງເລີຍ. ຖ້າມັນຂຶ້ນເດ້ວ່າ ມັນຂຶ້ນແຮງເດ້ ມັນບໍ່ຢູ່ໃນປົກກະຕິອັນກັບເຈົ້ານັ້ນ. ມັນເຫຼືອຊະ ຄືສົມມຸດວ່າ 100 ມັນຂຶ້ນຮອດ 150 200 ພຸ້ນ ເຈົ້າຊິເຮັດໄດ້ກັບຂ້ອຍນີ້ ເຈົ້າຮັບໄດ້ຢູ່ໂຢ ລາວວ່າ. ຄັນນັ້ນກໍຈຳເປັນແລ້ວ ລາວວ່າ ເຈົ້າຊິບໍ່ຫາເລື່ອງວ່າຂ້ອຍນີ້ຂົ່ມຂືນຈັ່ງຊັ້ນຈັ່ງຊີ້ບໍ່ ລາງເທື່ອດົມແກ້ມແມ່ນບໍ່? ໂອ້ ມັນບັດກາຍຊະດົມແກ້ມມັນ ໂຢ ເວົ້າຂໍອະນຸຍາດນຳເຈົ້າ ບາຍນົມພ້ອມອີກ. ມັນໂລດກາຍຊະດົມແກ້ມນັ້ນ ເຈົ້າຊິບໍ່ວ່າກັບຂ້ອຍແນວໃດບໍ່ວະ? ມັນຢາກຊອຍແລ້ວເນາະ ລາວວ່າ ກໍເບິ່ງໄປຫັ້ນແຫຼະ ລາວວ່າ ມັນກາຍແລ້ວກໍມັນກໍເປັນແນວໃໝ່ແລ້ວ ກໍບໍ່ເປັນແລ້ວ ລາວວ່າ ບໍ່ແມ່ນເມຍ ລາວວ່າຊີ້ນະ. ໂອ້ ບໍ່ແມ່ນເມຍກໍເຈົ້າລົງຫຼາຍຊ່ຳນັ້ນແຫຼະ ກໍຂ້ອຍກໍບໍ່ວ່າດອກວ່າຊິບໍ່ໃຫ້ຫຍັງເຈົ້າກໍດີ. ສາມຊ່າ 50 ພໍໄດ້ອັນຄ່ານ້ຳເມືອກນ້ຳມັນເຈົ້າມາຫາຂ້ອຍນະ. ຈັບໄກ່ໃຫ້ໂຕໜຶ່ງຊະພໍ່ໃຫຍ່ເອີຍ. ໄກ່ໂຕໜຶ່ງ ຂ້ອຍກໍຊິຕົ້ມສູ່ລາວກິນອີກຢູ່ນີ້ນະ. ບໍ່ໃຫ້ລາວເມືອເປັນຫຍັງພໍ່ໃຫຍ່ ຢູ່ນຳພໍ່ໃຫຍ່ເລີຍເປັນຫຍັງ? ໂຢ ຄັນລາວຢູ່ເລີຍກໍຊິເອົາຢູ່ເລີຍເດ້. ລາວກໍ ໂອ້ ຄົນຈົບຢູ່ໃດຄົນນັ້ນ. ລາວກໍເປັນແມ່ຮ້າງແມ່ໝ້າຍ ແມ່ຮ້າງນະ. ລູກຕົວເອງວ່າບໍ່ ເຈົ້າໄປເຫິງບັດນີ້ ປະລູກປະຜົວບັດນີ້ ເຈົ້າບໍ່ໄດ້ນັ້ນ ຍ່ຽວຍັງສະບາຍຢູ່ບັດນີ້. ໂອ້ ເປັນຫຍັງລາວວ່າ ເຂົາໄປຖາມແນວນັ້ນລາວວ່າ. ເອົ້າ ຢ້ານວ່າຍ່ຽວຢາກຜືດຢາກຫຍັງແດ່. ຄົນບໍ່ມີຄົນຖັງຄົນແທງເນາະພໍ່ໃຫຍ່ເນາະ. ຄັນວ່າຍ່ຽວຢາກຜືດລະ ຮີບມາໄດ໋ໂຕ ຂ້ອຍເລີຍວ່າຊີ້ແຫຼະ. ມາຫຍັງລາວວ່າ ໂຢ ມາແຍ່ແລ້ວວ່າ. ແຍ່ຫຍັງລາວວ່າ ແຍ່ນະ ໂຢ ແຍ່ບ່ອນມັນຍ່ຽວສະບາຍນະ ໂຢ ລາວວ່າບໍ່ໄດ້ເດ້ລາວວ່າ ແຍ່ນະ. ຢ້ານເຈົ້າຕາຍປະຂ້ອຍ ໂອ້ ຕາຍປະໃນອັນນີ້ແລ້ວ ເຈົ້າເກີດມາອາຍຸເຈົ້າຫຼາຍປານໃດ 40 ແລ້ວ ນັ້ນ ເຫັນບໍ່ ຈັ່ງຕາຍແທ້ກໍ 70-80 ຈັ່ງຕາຍ ຄະເດ້ອາຍຸ 40 ຕາຍແລ້ວ. ເອົ້າ ເຮັດຫຍັງຈັ່ງຕາຍລາວວ່າ ຍັງຊິເຮັດຂ້ອຍ. ອ້າວ ກໍຍ່ຽວບໍ່ອອກ ຫຼາຍຄົນແລ້ວ ບ້ານຂ້ອຍນີ້ ໃກ້ໆບ້ານຂ້ອຍນີ້ ກໍວານຊືນນີ້ກັບຍາຄູໄປສົ່ງສະການວາງກີ້ນີ້. ເປັນຈັ່ງໃດພໍ່ໃຫຍ່? ສົ່ງຜູ້ຫຍັງລາວວ່າ. ເອົ້າ ຍ່ຽວບໍ່ອອກ ຕາຍ ຜົວປະໄດ້ 3 ປີຊື່ໆວ່າ. ບໍ່ພໍ່ໃຫຍ່ ຍ່ຽວບໍ່ອອກຍ້ອນບໍ່ມີແນວແຍ່ ບໍ່? ບໍ່ມີແນວແຍ່. ໂອ້ຍ ເນາະ ມາຫາພໍ່ໃຫຍ່ເດີ ນິທານແຕ່ກີ້ນັ້ນ. ໂອ້ ສອງສ່ຽວນັ້ນ. ໂດຍໆໆ ສອງສ່ຽວບັດນີ້ລະ ສ່ຽວນີ້ລະເອົາເມຍໂລດ ເມຍບໍ່ໃຫ້ນອນນຳ. ເອົາແລ້ວ ຄືເວົ້າແນວນັ້ນ ສ່ຽວຜູ້ນີ້ນັ້ນ ແຕ່ກີ້ນະບວດຢູ່ນຳກັນ. ປ້າ ວ່າເຮັດໄດ້ເນາະ ກູນີ້ກໍດີ ໄປຊວນກໍບໍ່ໄດ້ເມຍນະ ໄປໂລດ ຊວນໄປໂລດ. ເອົາແລ້ວ ບໍ່ແລ້ວ ໄປແລ້ວບັດນີ້ ໄປຫາສ່ຽວຜູ້ຢູ່ວັດນັ້ນ. ໄປແລ້ວບັດນີ້ກໍຍໍ ໂອ້ຍ ຍາເອີຍວ່າ ຂໍເພິ່ງລາສີສົມພານໃນຖອນວ່າ ເຮັດແນວໃດເນາະວ່າຊັ້ນ. ອັນສ່ຽວໂຍມວ່າຊັ້ນນະ ຜູ້ນັ້ນກໍດີ ຍາຄູນະ ໂຢ ຂ້ານ້ອຍນີ້ເອົາເມຍໄດ້ 3 ປີແລ້ວ ເມຍບໍ່ໃຫ້ໃກ້ໃຫ້ທັດ ນອນຮຽງກັນນີ້ ຊວນກໍໄປໂລດ ໄປໂລດ. ໂອ້ ບໍ່ຍາກ ບໍ່ຍາກ ມື້ອື່ນເດີວ່າຊັ້ນ ຂ້ອຍຊິເດີນຜ່ານາເຈົ້າໄປບ້ານນັ້ນມື້ອື່ນນີ້ ໃຫ້ເຈົ້າດຳນາເດ້ ໃຫ້ເຈົ້າດຳນາໃກ້ໆອັນຫົນທາງຂ້ອຍໄປຫັ້ນວ່າຊັ້ນນະ. ເອົ້າ ຍາຄູນະບອກນັ້ນ. ແລ້ວກໍດຳນາກັບເມຍດຳ. ຈັບ ມື້ເຊົ້າມາກໍຍາຄູກັບເຈົ້ານ້ອຍກໍໄປແລ້ວບັດນີ້. ຫຼຽວເຫັນ ໂອ້ ຍ່າຊິໄປໃສວ່າຊັ້ນນີ້ ຂຶ້ນໄປນັ່ງຢູ່ໃນຄັນ ຍໍມືໃສ່. ໂອ້ ໂອ້ຍ ວ່າຊິໄປໃຫ້ບຸນນັ້ນ ໄປອອກນີ້ນາບ້ານນີ້ວ່າຊັ້ນ. ເອົາ ເປັນຫຍັງເນາະຍ່າວ່າຊັ້ນ. ອ້າວ ເອົາອັນຜົວແລ້ວບໍ່ໃຫ້ຜົວນອນນຳວ່າ. ເອົາແລ້ວ ຕາຍແລ້ວເດ້ວ່າ ວານນີ້ນະ ໄປສົ່ງສະການຜູ້ນັ້ນແລ້ວວ່າ. ບາດນີ້ຍາຄູໄປວິດແລ້ວບາດນີ້. ໂອ້ ຈົວນ້ອຍ ເອົາໝາກແຕງນີ້ໃຫ້ຈົວນ້ອຍ ເອົາໝາກແຕງນີ້ໄປສັນນຳທາງວ່າ ອັນລາວນັ້ນ. ໂອ້ ອັນສ່ຽວຜູ້ນັ້ນນະ. ເຈົ້າ ອັນສ່ຽວພໍ່ ອັນຍາຄູນະ ບັດຍາຄູໄປວິດ ບັດດຶງແຂນຜົວ ໄປ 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 ຂຶ້ນ ບໍ່ໄດ້ໄດ໋ ຂ້ອຍກໍຢ້ານຕາຍ ເພາະວ່າເມຍນະໄດ໋ ດຶງຜົວອັນຂຶ້ນຖຽງນັ້ນ. ໂອ້ ໂຢ ລາວວ່າ ບັດໄປຫ້ຳ ບັດຊ່ຳກັນກັບອັນພາຍຸເຂົ້າມາ. ເອົ້າ ສຽງໄກວເບິດວຸ່ນ ວຸ່ນຢູ່ແລ້ວແມ່ນບໍ່? ເທື່ອດຽວ ມັນຮ້າຍປານນັ້ນບໍ່? ຄວາຍກິນກ້າກໍບໍ່ໄດ້ໄປໄລ່ເລີຍ ຈົນເບິດກ້າຕາໜຶ່ງ. ຫຍາມເລີຍບໍ່ພໍ່ໃຫຍ່? ເອົາແລ້ວ ບັດມື້ໃໝ່ມາ ໄປອີກໄດ໋ ເພາະວ່າໜຶ່ງ ຈົນຜົວຍອມບັດນີ້. ມັນບໍ່ໄຫວເດ້ ມັນຫຼາຍ ຫຼາຍເທື່ອ. ເອົາແລ້ວ ເອົາອີກ ເອົາແລ້ວ ແລ້ວແດ່ແມ່ນບໍ່? ລົງມາອີກ ແລ້ວມັນອີກຢູ່ຫັ້ນນະ ໂຢ ແທ້ບໍ່ພໍ່ໃຫຍ່ໂຕນີ້? ຈົນຄານໄປລາວ ບໍ່ພໍ່ໃຫຍ່ ເລື່ອງແທ້ແລ້ວບໍ່ພໍ່ໃຫຍ່? ແທ້ໄດ໋ອັນນີ້ນະ ຄືຂອງແທ້ໄດ໋ ບໍ່ແມ່ນວ່ານິທານໄດ໋. ຄຳເອົາຢາພໍ່ໃຫຍ່ໄປກວດ M100 ໜຶ່ງນີ້ ໂຢ ຜູ້ຍິງລະຊິຍອມ ໂອ້ຍ ບໍ່ເຫັນຮຸ່ງໂລດ. ນັ້ນ. ຈັ່ງວ່າຂ້ອຍຂຶ້ນໄປວຽງ ຂ້ອຍຊິຖືຂຶ້ນໄປລິດໜຶ່ງ. ປາດໂທ້ ພໍ່ໃຫຍ່ ຖືໄປລິດໜຶ່ງໂລດ. ເອົາເມຍດີໆເດ້ພໍ່ໃຫຍ່ ຈັກໜ່ອຍບໍ່ແລລົງວ່ານ້ຳກິນນີ້ຊິບໍ່ແຫ້ງເລີຍແຫຼະ ຊິໄປເອົາເຂົາຄາລົດຄາເຮືອບໍ່ໄດ້ເດ້ພໍ່ໃຫຍ່. ເຈົ້າກໍຊິເຫຼືອໄປແລ້ວ ເຈົ້າລອງ ບໍ່ໄດ້ເດ້ພໍ່ໃຫຍ່ເອີຍ. ຖືໄປມື້ ບອກຫຼານຂ້າງແນ່ເດ້ ບໍ່ແລໂຕນີ້ເດີ ໂຕນັ້ນເດີ ໄດ້ນັ້ນ ຢ້ານລູກຫຼານຢາກໄດ້ແລ້ວກໍເອົາ ເຂົາຖືໄປໜຶ່ງມາກໍຖາໄປເຮັດກະເທາະກະຖາກັນນັ້ນກັນນີ້ ຖືໄປຄົບໂລດແຫຼະໄປມື້ນັ້ນ ເບິດທຸກດ້ານນະ. ເຈົ້າ. ນັບແຕ່ວ່າຄົນຕ້ອງການແນວໃດ ເບິ່ງ 12 ລາສີບໍ ຊິໄດ້ລູກໄດ້ຜົວທາງໃດ. ໂອ້ ເຈົ້າ ໄດ້ຜົວແບບໃດ ລາງຄົນນັ້ນອາຍຸ 30-40 ກໍບໍ່ໄດ້ຜົວ ມັນເປັນຫຍັງ? ເອົາແລ້ວ ເປັນຫຍັງ ເປັນຫຍັງ? ມັນ ຜູ້ນັ້ນແຫຼະ ມາເບິ່ງມັນຈັ່ງຮູ້ຈັກ ລາງເທື່ອກໍຜູ້ຜົວນັ້ນຍັງບວດຢູ່ວັດພຸ້ນກໍມີ. ໂອ້ ສິກອອກມາບໍ່ທັນຮອດພໍເດືອນ ເພິ່ນຍັງເອົາກັນ. ໂອ້ ໂອ້ ຫຼາຍແລ້ວໃນນັ້ນໃດ ຜົວ ເພາະວ່າຜົວຍັງບວດຢູ່ໃນວັດ. ເຄີຍເຫັນຢູ່ບໍ່? ລາງເທື່ອກໍຜົວໄປບ່ອນອື່ນພຸ້ນເນາະ ເຫັນບໍ່? ຢູ່ປະເທດນອກເນາະ ຢູ່ມີກອກເລກາບໍ່ ຢູ່ໃສ ບໍ່ລະຊອກລະເຊຍນີ້ເນາະ ໝອກຍາມັນວ່າແມ່ນບໍ່? ໂທມາຫາກັນເບິ່ງໃນຄລິບໃນລາຍນີ້ ໂອ້ຍ ຝາກເງິນມາໃຫ້ກັນ. ເຫັນແຕ່ໃນອັນໜ້າໃນອັນນີ້ ຄລິບນີ້ ເຈົ້າຢູ່ບ້ານໃດບ້ານນັ້ນ ຂ້ອຍເຫັນຫຼາຍແລ້ວ ຈົນລາງຄົນນະໄດ້ຮອດເຮືອນຮອດນາຮອດງົວຮອດຄວາຍ. ແມ່ນແຫຼະ ເຂົາມັກແຮງເນາະພໍ່ໃຫຍ່ເນາະ. ຄົນນະບໍ່ໄດ້ເຫັນຮອດໜ້າຮອດຕາກັນ ຝາກເງິນມາໃຫ້ຊື່ ໆ ເຫັນແຕ່ໃນເຟສເນາະ. ເຫັນແຕ່ໃນເຟສໃນລາຍນະ ໂທເຫັນໜ້າກັນແລ້ວ. ມັນເປັນຈັ່ງຊັ້ນດອກ. ອັນຕົວະເອົາກໍໄດ້ ແມ່ຍິງຕົວະເອົາເງິນນຳຜູ້ຊາຍນີ້ ເຮັດໄດ້ຈັ່ງວ່າໄດ້ ໄດ້ເດ້. ຜູ້ຊາຍຢູ່ອາເມລິກາພຸ້ນ ໂອ້ຍ ຂ້ອຍຊິໄປນຳເຈົ້າເດືອນນັ້ນເດືອນນີ້ ຝາກເງິນມາໃຫ້ແດ່. ບັດຝາກມາແລ້ວ ຜີບ້າມັນຊິໄປຫຍັງ ມັນຊື້ຊວນລູກມັນກິນເຊີຍກັນເປັນແມ່ຮ້າງ. ເອົ້າ ແນວນັ້ນບໍ່ພໍ່ໃຫຍ່? ເອົາແລ້ວ ຂ້ອຍເຫັນຫຼາຍເດີ. ຈະບໍ່ເປັນແນວນັ້ນ ຂ້ອຍເຫັນກັບຕານີ້ ເຮັດເຮືອນຈົນແລ້ວ ກັບພໍ່ກັບແພງເຮືອນນີ້ຈົນແລ້ວ. ເອົາຜົວເມືອງນອກຫັ້ນໃດ ເອົາຜູ້ບ່າວເມືອງນອກ. ບໍ່ແມ່ນເມືອງ ບໍ່ແມ່ນເອົາຜົວ ຕົວະໃຫ້ມັນຝາກເງິນມາໃຫ້ນະ. ຜູ້ບ່າວ ຜູ້ບ່າວ ໄດ້ລ້າໆ ຜູ້ບ່າວນັ້ນນະ. ໂອ້ ຂ້ອຍຈັ່ງມາຊາດ ອັນໝໍນັ້ນກໍໄປຊາດ ເປັນບ້າຄັກ ວຽກບໍ່ມີງານກະ ຄັນເມຍອີ່ຫຼີກໍໄຄດອກ ບໍ່ວ່າບໍ່ຕິບໍ່ທານດອກ. ອັນໃດກໍດີ ອັນນີ້ຝາກເງິນມາໃຫ້ເຂົາລ້າໆນີ້ນະ. ບໍ່ຫຼາຍກໍຕິດຕໍ່ເບົາແຫຼ ຕິດຕໍ່ພໍ່ໃຫຍ່ ພໍ່ໃຫຍ່ເອີຍ ຊິເມືອນີ້ພາໄປຫາແດ່ເດີ ຜູ້ນີ້ ຜູ້ນີ້ ລົມຜູ້ນີ້ ມາດຳຂ່າວດຳເຄືອນະ. ລົງນິດວ່ານີ້ແມ່ນບໍ່ແຫຼະ? ແມ່ນແຫຼະ. ໂອ້ຍ ເບົາແຫຼເອີຍ ຂ້ອຍມັກຜູ້ນັ້ນ ຜູ້ນັ້ນແມ່ນບໍ່ ຢູ່ບ້ານນັ້ນ. ພາໄປຫາແດ່ ໃຫ້ເຈົ້າອັນ ໄປເວົ້ານຳລາວເບິ່ງດູ ລາວຕົກລົງອີ່ຫຼີບໍ່? ໃຫ້ເຮົາມີພະຍານແດ່. ອັນນີ້ພຽງ ອາໂຫຼ ອັນຝາກເງິນມາໃຫ້ແດ່ກວ່າ ຂ້ອຍບໍ່ລືມເຈົ້າດອກ ຂ້ອຍຊິເອົາໃຜກໍບໍ່ເອົາເຈົ້ານັ້ນ. ເອົາໄປເອົາມາວ່າຄວາມຂີ້ດຽດ ເປີດນົມນີ້ ເຫັນບໍ່ນີ້ ນີ້ ຂ້ອຍໃຫ້ເຈົ້າເບິ່ງນີ້. ໂອ້ຍ ຢູ່ພຸ້ນ ຢູ່ຄົນລະທະວີບ. ຂອງກໍບໍ່ໄດ້ບາຍຊັ້ນເນາະພໍ່ໃຫຍ່. ບໍ່ແລ້ວ ຝາກເງິນໄປໃຫ້ມັນແລ້ວບາດນີ້. ບໍ່ພໍ່ໃຫຍ່ ເຈົ້າວ່າຊິເປັນແບບພໍ່ໃຫຍ່ເວົ້າບໍ່ຈັກ ເອົາເມຍແລ້ວເມຍບໍ່ໃຫ້ນອນນຳຫັ້ນເດ້. ອັນນັ້ນນັ້ນແລ້ວ ອັນນີ້ກໍດີ ມັນຊາດມັນ ຂ້ອຍຈະວ່າມັນຊາດເຂົາໄດ້ເງິນໝາ ບໍ່ແມ່ນເງິນຄົນ ຊ່ຳເງິນໝາແຫຼະ. ອັນນັ້ນນະ ເງິນໝາບໍ່ພໍ່ໃຫຍ່? ໂຢ ເງິນໝາແລ້ວຝາກມາໃຫ້ເຂົາລະລະ ບາຍກໍບໍ່ໄດ້ບາຍ ພວກບ່ອນອັນນັ້ນ ພໍໄດ້ຈັບຈັກໜ້ອຍນີ້ກໍໄຄແດ່. ຊີ້ນບໍ່ໄດ້ກິນ ໜັງບໍ່ໄດ້ໜັງ ກະດູກແຂນຄໍ ປຶກໝໍນີ້. ນັ້ນນິທານເວົ້າເລີຍເດ້. ມັນນິທານມັນມີຢູ່ໃດ. ຂ້ອຍຊິເວົ້າໃຫ້ ບໍ່ຄືພໍ່ໃຫຍ່ເດ້ເນາະ ພໍ່ໃຫຍ່ເນາະ. ເອົາແລ້ວ ເຮົານີ້ບໍ່ໄດ້ເດ້ ເຮົາຈັບຫອມແກ້ມ ຄໍດົມແກ້ມໂລດໃດ ເງິນເສຍເນາະພໍ່ໃຫຍ່ເນາະ. ເງິນເສຍແຫຼະ ຫົວເສີຍ ເຫັນບໍ່? ເລື່ອງຂ້ອຍນີ້ມັນແມ່ນທຳມະດາເດ້ ນະ. ເສຍກໍຢ່າມັນໄດ້ຫອມເນາະພໍ່ໃຫຍ່. ເອົາແລ້ວ ເສຍຕາຍກໍເສຍໄດ້. ເງິນເສຍເມຍ ອັນມື້ເງິນເສຍໄດ້ດົມແກ້ມນີ້ ໄຄແດ່ຈັກໜ້ອຍເດ້ ເນາະ. ອັນນັ້ນເສຍຊື່ ໆ ເສຍຊື່ໆ. ໂອ້ຍ ບັດຊາດເຂົາເອົາເງິນມາຄັກ ຈັ່ງວ່າຂ້ອຍເວົ້ານີ້ ເວົ້າຂໍອະນຸຍາດນຳເດີ ຜູ້ເສຍເງິນເສຍຄຳນີ້ ກໍບໍ່ເວົ້າວ່າຜູ້ເຈົ້າເປັນໝາເດ້. ອັນໃຫ້ມີປັນຍານີ້ເດີ ເຮົາເປັນຜູ້ຊາຍນັ້ນ ກ່ອນຊິຝາກໃຫ້ແມ່ຍິງ ໃຫ້ມີປັນຍານີ້. ຂ້ອຍນີ້ເສຍໄປຫຼາຍຮ້ອຍລ້ານແລ້ວໃດ໋ ບໍ່ແມ່ນທຳມະດາໃດ໋. ແທ້ລະບໍ່ພໍ່ໃຫຍ່? ມາຕົວະມາຕົ້ມເອົາຄືກັນກັບເມຍນີ້ແຫຼະ ເອົາແຕ່ງເອົາແປງ. ບັດຮອດຍາມຢາກເມືອ ເມືອຊະ. ອັນນີ້ເຂົາເອົາເງິນໝາຂ້ອຍ ຊ່ຳຂ້ອຍເປັນໝາຜູ້ໜຶ່ງ. ບໍ່ແຫຼະພໍ່ໃຫຍ່ ເພິ່ນໄດ້ສັບເລີຍເດ້ພໍ່ໃຫຍ່. ຫາກຂ້ອຍໄດ້ດິນໄດ້ກິນອີ່ຫຼີເດ້ ຢູ່ 5 6 7 ເດືອນເນາະ. ໝາກໍໝາສະຫຼາດພໍ່ໃຫຍ່. ໝາສະຫຼາດ ອັນນັ້ນບໍ່ແມ່ນໝາອັນນັ້ນນັ້ນ ບໍ່ແມ່ນຫຍັງດອກ ຂ້ອຍໄດ້ປີ້ນໄດ້ໄປເບິດທຸກອັນນັ້ນແຫຼະ. ກາງເວັນຂ້ອຍກໍໄດ້ ກາງຄືນຂ້ອຍກໍໄດ້ ໄດ້ວຽກ. ຍາມໃດຂ້ອຍຢາກອັນນັ້ນ ເພື່ອມັນຮອດ 6 ເດືອນນະ ກໍຄັນຜູ້ມັນອັນນັ້ນກໍຈົນມີລູກ ຄືກັບຜູ້ເມືອຫວ່າງກີ້ນີ້ມີລູກແມ່ນບໍ່ ເນາະພໍ່ໃຫຍ່ເນາະ. ບັດຂ້ອຍເວົ້າໄປ ບັດວ່າ ຂ້ອຍບໍ່ແມ່ນວ່າອັນນັ້ນ ຂ້ອຍນິ້ມໄປເນາະ ຂ້ອຍໂທຂ້ອຍຫຍັງໄປກໍຮັບຂ້ອຍ ຂ້ອຍຢາກຝາກເງິນຝາກຄຳໄປໃຫ້ ກໍເວົ້າຄວາມນຳຂ້ອຍ ມີຜົວຢູ່ກໍ ແຕ່ເຂົາຜູ້ມີຜົວຢູ່ ພຸ້ນ ເປີດເມືອງນອກພຸ້ນກໍຍັງຝາກມາໃຫ້ເຂົາ. ອັນນີ້ກໍເມຍຜົວ ໂອ້ຍ ຂ້ອຍນີ້ບໍ່ມີແລ້ວ ຊັ້ນ ຕົວເອົານັ້ນເປັນຫຍັງເງິນນຳຂ້ອຍນະ ມັນຊົ່ວຄັກເນາະ. ໂອ້ຍ ຕາຍແລ້ວ ອະຫຼີໃດ໋. ບັດຜູ້ຢາກໃຫ້ ຢາກໃຫ້ຕົວະກໍບໍ່ຕົວະ ເຈົ້າຊິວ່າແນວໃດ? ຫຼົງຝາກຂ້ອຍກໍດີ ແມ່ນບໍ່ລະ? ໂອ້ ຄັນໝູ່ໂອ້ຍໃຊ່ເນາະ. ໂອ້ຍ ດຽວນີ້ບໍ່ມີເງິນແລ້ວ ຂ້ອຍກໍຢູ່ແຕ່ກັບລູກນີ້ແຫຼະ ຊັ້ນຊີ້ກໍເວົ້າກວ່າ. ອັນຜູ້ທີ່ວ່າເມືອຈັກສາມສີ່ຫ້າຄົນແລ້ວນັ້ນ ເມຍນັ້ນ ກໍຊຸໄປເວົ້າອັນຢູ່ນຳຜົວນັ້ນ ຫຍັບອອກໄປບ່ອນໃດບ່ອນໜຶ່ງ ກໍໂທເນາະ. ແມ່ນແລ້ວ. ໂອ້ຍ ດຽວນີ້ຕູ້ເອີຍ ວ່າຊັ້ນ ຂ້ອຍນີ້ທຸກອີ່ຫຼີແຫຼະ ຢູ່ກັບລູກນີ້ ບໍ່ ຫຼືວ່າຢູ່ຜູ້ດຽວນີ້ ບໍ່ທັນເອົາຜົວໃດດຽວນີ້ນະ. ໃຜວ່າເອົາຜົວແລ້ວ ຄືສົມມຸດຂ້ອຍເວົ້າເນາະ. ບໍ່ ເຂົາຢາກເວົ້າກໍຕາມດອກ ຂ້ອຍບໍ່ທັນເອົາໃຜດຽວນີ້ນັ້ນ ນະ. ຖ້າວ່າເຈົ້າຢາກມັກຮັກຂ້ອຍນັ້ນ ຝາກເງິນມາໃຫ້ຂ້ອຍເທົ່ານັ້ນເທົ່ານີ້ ຂ້ອຍຊິເມືອຫາເຈົ້າ ຂ້ອຍຫຼົງຝາກເມືອໃຫ້ໃດຫັ້ນໃດ. ແມ່ນບໍ່? ມາໃຫ້ຂ້ອຍແດ່ວ່າຈັກລ້ານໜຶ່ງເພື່ອຊິຮອດ. ເອົ້າ ແມ່ຕູ້ໂຮມນີ້ນາ ເອົາມາໃຫ້ຂ້ອຍແດ່. ອັນ ພໍ່ຕູ້ເອີຍ ຂ້ອຍຊິເມືອດອກ ຂ້ອຍບັກກົກພ້າວນີ້ຊິກ່ອນ. ຈັກລ້ານໜຶ່ງ ຝາກໄປໃຫ້ລ້ານໜຶ່ງ. ຂ້ອຍອັນເຮັດບຸນນຳອັນປ້າຊະກ່ອນເດີ ຝາກ. ຮອດປ້າແລ້ວ ໂອ້ຍ ຂ້ອຍບໍ່ໄດ້ເມືອແລ້ວ ເຮັດໃບຢ່າຮ້າງກັນຊະ. ອັນເດ້ ເຫັນແລ້ວບໍ່ ແມ່ຕູ້ໂຮມອັນນີ້. ອັນນີ້ກໍລາວເອົາສະບາຍ ຂ້ອຍກໍໃຫ້ເງິນນຳລ້ານ 2 ລ້ານ 3 ລ້ານ. ອັນນີ້ຄືກັນແຫຼະ ນີ້ຂ້ອຍເວົ້າຢູ່ນີ້ ເມຍຜູ້ເມືອນີ້ ຂ້ອຍວ່າ ຂ້ອຍໂທໄປຫາກໍຮັບຂ້ອຍແດ່ ຂ້ອຍຄິດຮອດ ຂ້ອຍຄິດອີ່ຕົນ ຂ້ອຍກໍບໍ່ມີຫຼາຍດອກ ຂ້ອຍຫາກຊິຝາກເມືອໃຫ້ຢູ່ ອັນເມຍຈັກ 2-3 ລ້ານ ຂ້ອຍວ່າຊີ້ນະ. ຄືອີ່ຕົນ ຊິ້ນເນາະ ຂ້ອຍຈົນເອົາໄປໃຫ້ເຂົາຊິ້ນລາຄາ 3 ແສນກໍມີ 5 ແສນກໍມີ ລາວໄປຊື້ນີ້ເນາະ. ໂອ້ ຂ້ອຍນີ້ ເອົາໃຫ້ໃຜ ພໍ່ໃຫຍ່ນະ? ບັດລາວເອົາໃຫ້ລູກຫຼານຂ້ອຍນີ້ແຫຼະ ໂອ້ ໃຫ້ເຂົາໄປນຸ່ງ. ຂ້ອຍບໍ່ໄດ້ນຸ່ງຊິ້ນ ນຸ່ງເສື້ອ ເສື້ອແມ່ຍິງ ຊິ້ນແມ່ຍິງ. ໂອ້ ແມ່ນໆ ຂ້ອຍຊິເອົາແມ່ນໄປຫຍັງ ຂ້ອຍ ສູເອົາໄປນຸ່ງ. ເດັກເສື້ອ ເດັກນ້ອຍເສື້ອລູກມັນນັ້ນ ອີ່ຫຍັງ ອັນຄົນບ້ານບາງເຮງນີ້ເອົາມາໃຫ້. ຫຼອດຄືບໍ່ມາບໍ່? ບໍ່ເຫັນມາ. ບໍ່ແມ່ນວ່ານ້ອຍໃດ ຂ້ອຍເອົາໄປໃຫ້ເຂົາເບິດ. ອັນແນວອັນຂ້ອຍຊື້ອັນແນວເຈ້ຍອັນແມ່ຍິງ ອັນເຈ້ຍເດັກນ້ອຍນັ້ນກໍ 3 ແສນ ຂ້ອຍກໍໄປໃຫ້ເຂົາ. ເຂົາຜູ້ມີລູກນ້ອຍ ເຕັມ ເຕັມ. ໂອ້ຍ ຄັນໜີສັ່ງນາງລາ ຄັນວ່າຂ້ອຍຜິດ ກໍສັ່ງສອນຂ້ອຍ. ຂ້ອຍກໍຊິໄວ້ວ່າແນວໃດ ບໍ່ແມ່ນວ່າຂ້ອຍນີ້ ອັນນັ້ນ ເອົາແມ່ໝອນນັ້ນ ໝູນນັ້ນ ບໍ່ໝູນເດ້. ບໍ່ແມ່ນວ່າຂ້ອຍນີ້ກໍບໍ່ຍອມຜິດ ຄັນຜິດກໍບໍ່ຍອມຜິດນະ ໃຄລະບໍ່ ນີ້ບໍ່ຄວາມໃດບໍ່ໄດ້ເວົ້າ. ມີແຕ່ວ່າຢາກໜີແຕ່ຂ້ອຍ ຄືກັນກັບອັນແມ່ໃຫຍ່ນີ້ແຫຼະ. ກໍຊິມີເລື່ອງຫຍັງກໍວ່າຜິດກັນກໍເວົ້າກັນກ່ອນກວ່າ ອັນນີ້ຢາກເມືອ ແນວໃດກໍຢາກເມືອ ເມືອຮອດແລ້ວກໍບໍ່ມາ ບໍ່ມາແລ້ວກໍບໍ່ມາ. ກໍຊິວ່າຫາວ່າຂ້ອຍນີ້ຊິບໍ່ໄດ້ເມຍ ເອົາ ໂອ້ຍ ຂ້ອຍຢາກເອົາພາບສາມກໍໄດ້. ປາໂຕ ຊິເວົ້າໄປຫຍັງ ອັນສາມຜູ້ດຽວນັ້ນນະ. ຂ້ອຍບໍ່ໄດ້ເວົ້າວ່ານັ້ນໃດ ອັນບ່າວແຫຼ້ບ່າວໜອມເອີຍ. ຂ້ອຍເວົ້າຊື່ນີ້ໃດ ບໍ່ເວົ້າດອກວ່າ ໂອ້ຍ ບໍ່ໄດ້ເມຍດອກ ບາດໂທ. ແນມເບິ່ງຄວາມບັດນີ້ ບັດຂ້ອຍເອົາມານີ້ນັ້ນ ມັນຊິເດັກນ້ອຍບໍ່ ຫຼືຜູ້ເຖົ້າ? ຂ້ອຍບໍ່ເອົາເດັກ ອັນຜູ້ເຖົ້າບາດນີ້ນັ້ນ ເອົາກໍເອົາມາແຫຼະ. ເອົາເດັກນ້ອຍເນາະພໍ່ໃຫຍ່ເນາະ. ເອົາເດັກນ້ອຍອາຍຸ 17 18 ນີ້ໂລດ. ຂຶ້ນໄປວຽງຈັກໜ້ອຍນີ້ໄດ້ພໍ່ໃຫຍ່ນີ້. ຂຶ້ນໄປວຽງມື້ຮືນີ້ໄປນີ້. ໄປມື້ຮືນີ້ໂລດ. ເອົາຕ່ອງມາແລ້ວບໍ່ພໍ່ໃຫຍ່? ເອົາຕ່ອງໆມາ. ໃສ່ລົດມານຳກັນໂລດ. ແນມເບິ່ງໂລດ ຄັນບໍ່ເຫັນວ່າເມຍມາບາດນີ້ນັ້ນ. ຂຶ້ນໄປວຽງນີ້ນັ້ນ. ບໍ່ພໍ່ໃຫຍ່ ສົມມຸດເມຍຢາກມາ ເພິ່ນຢາກໄດ້ລົດຈັກ ອີ່ຊື້ໃຫ້ໃໝ່ບໍ່? ອັນໃດ? ຊິຊື້ລົດຈັກໃຫ້ໃໝ່ຢູ່ບໍ່? ອັນຜູ້ສາວນັ້ນ. ສົມມຸດເມຍເພິ່ນມາແລ້ວນະ. ສົມມຸດເພິ່ນຢາກໄດ້ລົດຈັກ ຊິຊື້ໃຫ້ຢູ່ບໍ່ພໍ່ໃຫຍ່? ຊື້ຈະໃຫ້ນັ້ນແຫຼະ ເວົ້າ ເນາະ ຂອງບໍ່ພໍເທົ່າໃດ. ອັນມັນຊິມາ ມັນມາຢູ່ແລ້ວບາດນີ້ນະ ຜູ້ສາວນັ້ນ. ຂ້ອຍວ່າຊິມານີ້ນັ້ນ ມັນເຫັນອັນຂ້ອຍ ມັນເຫັນແລ້ວອັນຂ້ອຍອັນຊິຊື້ລົດໃຫຍ່ນີ້ ມັນຖາມແຫຼະ. ຜູ້ອັນຕິດຕໍ່ນັ້ນ. ເອົາມາແລ້ວບໍ່ລົດໃຫຍ່? ຍັງບໍ່ໄດ້ມາ ຂ້ອຍວ່າ. ຫາກເດືອນຊິມາແລ້ວ ຂ້ອຍຊິເອົາມາ. ຫາກເຮັດເຮືອນມັນແລ້ວເນາະພໍ່ໃຫຍ່ເນາະ. ຫາກເຮັດເຮືອນແລ້ວນີ້ ຍັງບໍ່ແລ້ວເດ້ ຍັງບໍ່ທັນອັນນັ້ນ ເປືອອັນຫຼັງມັນຫັ້ນ. ໄດ້ແລ້ວຕົວນັ້ນນະ ໂອ້ຍ ທັງໄດ້ນະ ມັນ 1000% ແລ້ວອັນນີ້ນັ້ນ. ບໍ່ແມ່ນວ່າບໍ່ໄດ້ດອກ. ຊັ້ນເດ້ ຜີບ້າບໍ່ ຂ້ອຍຊິໄປເຮັດເຮືອນໃຫ້ມ້ຽນ. ເບິດເທົ່າໃດລ້ານ? ແມ່ນແລ້ວ ເອົາມ້ຽນຊື້ 30 ປາຍລ້ານເນາະພໍ່ໃຫຍ່. ແມ່ນຊື້ປາກິນ ມັນບໍ່ດີບໍ່ ຊີວິດອ້າງຜູ້ໃດອັນນີ້ນະ ເຮັດອັນນີ້ນະ. ແມ່ນແລ້ວພໍ່ໃຫຍ່ ຊິວ່າແຕ່ເກົ່າຂ້ອຍເຮັດບໍ່ຊັ້ນ. ແມ່ນແລ້ວ ເບິ່ງກ່ອນ ເບິ່ງກ່ອນ. ໂອ້ຍ ເວົ້າແນວບໍ່ ເດີ ພໍ່ແມ່ພີ່ນ້ອງ ນີ້ໆ ເຫັນເດ້ ໃຫ້ເດ້ ພໍ່ໃຫຍ່ເພິ່ນເຮັດເດ້. ຊ່ຳນີ້ແລ້ວ ນັບເຖິງ 10 ເຖິງ 20 ຢູ່ ຊິໄປເຮັດເຮືອນມ້ຽນ ອ້າງຄົນວ່າຊື້ລົດ. ໂອ້ຍ ເນາະ ພໍ່ໃຫຍ່ເນາະ. ຄັນຂ້ອຍບໍ່ໄດ້ອັນລົດມາມ້ຽນໃນຫັ້ນນັ້ນ ບໍ່ແມ່ນຂ້ອຍຊິໄປເອົາອັນນັ້ນໂອດອ້າງຂ້ອຍປານນັ້ນໃດ. ຂ້ອຍເວົ້າຊື່ໆແລ້ວ. ກໍແກ່ສັງກະສີບໍ ແກ່ບລັອກ ມັນແມ່ນ້ອງຊາຍຂ້ອຍນັ້ນແກ່ມາ. ລົດນ້ອງຊາຍຂ້ອຍນັ້ນ. ເຈົ້າ. ທີ່ນັ້ນພຽງອີກ ບໍ່ແມ່ນວ່າຂ້ອຍຊິອົດອ້າງວ່າ ໂອ້ຍ ເຮັດເຮືອນໂລດແມ່ນຢາກໃຫ້ຜູ້ສາວມັກ. ໂອ້ຍ ບໍ່ຢາກມັກຕາຍກໍຢ່າໄດ໋. ແນວນັ້ນບໍ່ພໍ່ໃຫຍ່? ບໍ່ແມ່ນວ່າຊິເອົາອັນ ໂອ້ ພໍ່ໃຫຍ່ເນາະ ໃຈໂຫດເດ້ພໍ່ແມ່ພີ່ນ້ອງ. ຄົນຢາກໄດ້ເມຍ ໄປແຕ່ງເອົາມື້ອື່ນນີ້ກໍໄດ້ ຄັນຢາກໄດ້ນະ ຄັນມັກນັ້ນ. ມັນຫຼາຍປານໃດ ບໍ່ເກີນໄດ້ 100,000 ບາດດອກ. ນັ້ນແມ່ນຄວາມ ເອົາແລ້ວ ຊິເວົ້ານັ້ນພຽງ. ໂອ້ຍ ຄັນວ່າເຈົ້າມີອີ່ຫຼີບໍ່ ເຈົ້າຮັ່ງອີ່ຫຼີກໍບໍ່ໄດ້ຮັ່ງ ພໍໄດ້ຢູ່ເງິນ 100,000 ບາດ ອັນຊິແຕ່ງເມຍນີ້. ແຕ່ງົວຂ້ອຍນີ້ຂາຍກໍກວ່າລະແສນ ນາຂ້ອຍນີ້ເທົ່າໃດ ຈະຂາຍ 3 ລ້ານບາດນັ້ນ. ສັ່ງມື້ອື່ນນີ້ກໍຮີບໄວໆໂລດ ຢ້ານບໍ່ທັນແຈ້ງ ຊ້ຳຢາກເອົາເງິນມາໃຫ້ຂ້ອຍນະ. ປະຊິເວົ້າຂີ້ຄຸຍໄປທາງອີກ. ໂອ້ ອັນນີ້ຢາກເອົາເມຍໃຫ້ລູກໃຫ້ເຕົ້າເນາະພໍ່ໃຫຍ່ເນາະ. ຮີບໂລດ ບໍ່ແມ່ນຂ້ອຍວ່າໂອດອ້າງໄດ້ບໍ່ແຫຼະ ນີ້ເວົ້າຊື່ໆໄດ໋. ແມ່ນແລ້ວ ງົວກໍ 20 30 ໂຕບາດນີ້. ປາດໂທ້ ນ້ອງເບິດເບິດແລ້ວເນາະພໍ່ໃຫຍ່. ວ່າແນວນັ້ນອັນນີ້ ຂ້ອຍກໍອັນນັ້ນດອກ ໃຜຈະ